ສະບາຍດີ, ມື້ນີ້ຊິມາເຮັດເມນູທອດປາແຫ້ງ ໃສ່ບັກຂີ້ຫູດ, ໃສ່ຂີງ, ໃສ່ຫົວສີໄຄ ແລ້ວກໍໃສ່ຜັກທຽມນະ. ມາກະກຽມກັນເບິ່ງວ່າເປັນຈັ່ງໃດເນາະ, ເວລາອອກມາໜ້າຕາເປັນຈັ່ງໃດ, ເຮົາໄປຊົມເບິ່ງກັນເລີຍເນາະ. ສຳລັບຂີງນີ້ ເຮົາຕ້ອງຊອຍບໍ່ໃຫ້ບາງເກີນໄປ ແລະ ບໍ່ໃຫ້ໜາເກີນໄປເນາະ. ຖ້າໜາເກີນໄປ ເວລາເຮົາທອດມັນຈະບໍ່ກອບນະ, ມັນຈະບໍ່ແຫ້ມ. ເຮົາຕ້ອງຊອຍໃຫ້ມັນພໍດີພໍດີເນາະ, ບໍ່ໃຫ້ບາງເກີນໄປ. ເວລາເຮົາທອດມັນຈະໄໝ້ນະ, ມັນຈະບໍ່ແຊບ. ສ່ວນຫົວສີໄຄເຮົາຕ້ອງທັດກ່ອນ ແລ້ວກໍຈັ່ງຄ່ອຍມາຈີກເປັນເສັ້ນນ້ອຍໆເນາະ. ສ່ວນຜັກທຽມທີ່ເຮົາຈະທອດ, ກ່ອນເຮົາຈະທອດ ເຮົາຕ້ອງທັບໃຫ້ມັນແຕກໜ້ອຍໜຶ່ງນະ ເພື່ອບໍ່ໃຫ້ເວລາທີ່ເຮົາທອດແລ້ວມັນແຕກເນາະ. ຖ້ານ້ຳມັນແຕກແລ້ວ ນ້ຳມັນຈະຟົ້ງມາຖືກເຮົາ, ນ້ຳມັນຈະມາລວກເຮົາ ຫຼືວ່າຈະໄໝ້ເຮົາເນາະ. ແລະ ອີກຢ່າງໜຶ່ງ ເວລາເຮົາທັບແລ້ວເຮົາໄປທອດ ມັນຈະໃຊ້ເວລາໜ້ອຍກວ່ານະ, ມັນຈະກອບໄວກວ່າ. ສຳລັບໃບຂີ້ຫູດແທ້ ຖ້າເປັນໃບນ້ອຍທຳມະດາ ເຮົາກໍທອດເລີຍເນາະ, ເຮົາບໍ່ຈຳເປັນຈີກ. ແຕ່ຖ້າວ່າເປັນໃບໃຫຍ່ໆ ເຮົາຕ້ອງຈີກໃຫ້ມັນນ້ອຍລົງ ເພື່ອເວລາເຮົາທອດ ແລະ ເວລາທີ່ເຮົາກິນ ມັນຈະສະດວກສະບາຍ ຈະກິນງ່າຍ. ແລະ ກໍປາສະຈາກບໍ່ໄດ້ໝາກເຜັດແຫ້ງ. ເວລາທີ່ເຮົາທອດແມງໄມ້ ຫຼື ທອດປາແຫ້ງອີ່ຫຍັງຕ່າງໆ ຈະຂາດບໍ່ໄດ້ເນາະ ສຳລັບເຜັດແຫ້ງນະ. ຜູ້ໃດມັກຫຼາຍກໍໃສ່ຫຼາຍເນາະ, ຜູ້ໃດມັກໜ້ອຍກໍໃສ່ພໍມີກິ່ນຫອມແດ່ ແລ້ວກໍໄດ້ແກ້ມໄປນຳແດ່ເນາະ. ເວລາທອດສຸກມາແລ້ວ ເຮົາສາມາດກິນໄດ້ເນາະ ສຳລັບໝາກເຜັດແຫ້ງ. ສ່ວນປາ ເຮົາມັກຕອນໃຫຍ່ ເຮົາກໍຈີກຕອນໃຫຍ່ໃສ່ເລີຍເນາະ, ແຕ່ຖ້າເຮົາມັກເປັນຕອນນ້ອຍ ເຮົາກໍຈີກໃຫ້ເປັນຕອນນ້ອຍໆ ແລ້ວກໍຈຶ່ງຄ່ອຍເອົາລົງ. ລໍຖ້ານ້ຳມັນຮ້ອນ ແລ້ວກໍເອົາຫົວສີໄຄກັບເອົາຂີງນີ້ລົງກ່ອນເນາະ. ຫຼັງຈາກທີ່ເຮົາເບິ່ງວ່າສີຂອງມັນຢາກແຫບໜ້ອຍໜຶ່ງແລ້ວເນາະ, ຈຶ່ງຄ່ອຍເອົາຜັກທຽມ ເອົາພວກນີ້ລົງ. ສ່ວນບັກຂີ້ຫູດເນາະ ຈຶ່ງຄ່ອຍເອົາລົງຕາມຫຼັງ, ຈຶ່ງຄ່ອຍເອົາລົງ. ຖ້າເຮົາເອົາລົງກ່ອນມັນຈະໄໝ້ນະ. ປາລົງ. ເອົາໝາກເຜັດແຫ້ງລົງ, ເອົາຜັກທຽມລົງ. ສ່ວນບັກຂີ້ຫູດແມ່ນລໍຖ້າຈົນກວ່າຜັກທຽມ ແລ້ວກະໝາກເຜັດແຫ້ງເລີ່ມແຫ້ມ ເລີ່ມກອບແລ້ວນະ ຈຶ່ງຄ່ອຍເອົາລົງ. ມັນຈຶ່ງບໍ່ໄໝ້ເນາະ. ລອກຊິປັນ ລອກຊິປັນ. ສຳລັບເກືອ ແປ້ງນົວ ແລ້ວກໍຄານໍເນາະ, ຄັນໃສ່ຄານໍກໍແຊບຄືກັນເນາະ, ແຕ່ວ່າເມນູນີ້ບໍ່ໄດ້ໃສ່ຄານໍເນາະ, ໃສ່ເກືອ ແປ້ງນົວ ແລ້ວກໍໃສ່ໝາກເຜັດ ເຜັດປົ່ນທີ່ເຂົາເຈົ້າເອົາມານຳແຈ່ວສຸກີ້ທີ່ເຂົາເຈົ້າຂາຍຕາມທ້ອງຕະຫຼາດເນາະ, ເອົາເຜັດປົ່ນມາໃສ່. ລົດຊາດມັນກໍຈະແຕກຕ່າງຈາກຄານໍໜ້ອຍໜຶ່ງເນາະ. ທອດໄດ້ຫຼາຍ ກິນບໍ່ໝົດເນາະ, ໄດ້ເອົາໃສ່ຖົງ ແລ້ວກໍມັດໄວ້ ສາມາດກິນໃນໄລຍະຍາວໄດ້ເນາະ, ສາມາດກິນໃນໄລຍະຍາວໄດ້ ຍັງກອບຢູ່ ຖ້າເຮົາມັດດີໆເນາະ.